ບົດແຕ່ງຕົວຈິງ ອະທິບາຍ ແລະ ພິສູດຄຳພະຍາທີ່ວ່າ ເຫັນວ່າຜັກຮົ່ມຫ້ຽນ ແຄມທາງຢ່າຟ້າວຢ່ຳຫຼາຍເນີ ບາດວ່າພໍຝຸ່ນນ້ຳ ມັນຊິປິ່ນປົ່ງໃບແທ້ໃດ. ມວນມະນຸດທີ່ດຳລົງຊີວິດຢູ່ໜ້າໂລກນີ້ ບໍ່ແມ່ນວ່າຈະຕ່ຳຕ້ອຍດ້ອຍວາສະໜາຕະຫຼອດໄປ. ອາດຈະມີຍາມໃດຍາມໜຶ່ງ ຖ້າຫາກວ່າໄດ້ສຶກສາຮ່ຳຮຽນ ແລະ ອົບຮົມບົ່ມສອນຈາກຜູ້ທີ່ມີຄວາມຮູ້ຄວາມສາມາດແລ້ວ ກໍສາມາດບືນຕົວກ້າວຂຶ້ນໄປໄດ້. ດັ່ງນັ້ນຈຶ່ງສອດຄ່ອງກັບຄຳພະຍາພາສິດທີ່ວ່າ ເຫັນວ່າຜັກຮົ່ມຫ້ຽນ ແຄມທາງຢ່າຟ້າວຢ່ຳຫຼາຍເນີ ບາດວ່າພໍຝຸ່ນນ້ຳ ມັນຊິປິ່ນປົ່ງໃບແທ້ໃດ. ຕາມຄວາມຈິງແລ້ວ ຜັກຮົ່ມແມ່ນຜັກຊະນິດໜຶ່ງທີ່ມີເນື້ອອ່ອນ ແລະ ເກີດຢູ່ຕາມແຄມຢາວເຮືອນໃນສວນ ຫຼື ແຄມນ້ຳ. ມັນມີຫຼາຍຊະນິດເຊັ່ນ ຜັກຮົ່ມນາມ, ຜັກຮົ່ມຜາວ ແລະ ອື່ນໆ. ມັນມີປະໂຫຍດຫຼາຍຢ່າງແກ່ຄົນເຮົາ ແລະ ສັດ ເປັນຕົ້ນແມ່ນໃຊ້ເປັນອາຫານຂອງຄົນເຮົາ ຄືເຮັດແກງ, ຂົ້ວ ຫຼື ເອົາໄປຂາຍ. ພ້ອມນັ້ນກໍເປັນອາຫານຂອງສັດ ຄືຕົ້ມໃຫ້ໝູ, ຊອຍໃຫ້ເປັດ. ບໍ່ພຽງແຕ່ເທົ່ານັ້ນ, ເມື່ອມາເວົ້າເຖິງຝຸ່ນ ແລະ ນ້ຳ, ມັນກໍແມ່ນທາດບຳລຸງຊະນິດໜຶ່ງທີ່ເອົາປະສົມກັບນ້ຳແລ້ວເອົາໄປຫົດໃສ່ຜັກ ເພື່ອໃຫ້ຕົ້ນມີຄວາມຊຸ່ມຊື່ນ ແລະ ງອກງາມຂຶ້ນຕື່ມ. ແມ່ນແທ້ ຜັກຮົ່ມຫ້ຽນເຖິງມັນຈະບໍ່ງາມໃບຫ້ຽນ, ແຕ່ຫາກວ່າໄດ້ຮັບຝຸ່ນນ້ຳແລ້ວ, ມັນກໍຈະງອກງາມຂຶ້ນເໝືອນກັບຕົ້ນອື່ນໆ. ນີ້ມັນກໍປຽບເໝືອນຄົນເຮົາຜູ້ທີ່ມີລະດັບການສຶກສາຕ່ຳຕ້ອຍ, ຂາດຄວາມຮູ້ຄວາມສາມາດ, ຄືໃນສະໄໝຈັກກະພັດຕ່າງດ້າວປົກຄອງ, ພວກເຂົາໄດ້ດູໝິ່ນປະໝາດຊົນຊັ້ນຊາວຜູ້ອອກແຮງງານວ່າ ເປັນຄົນທຸກຍາກລຳບາກ, ບໍ່ມີບຸນວາສະໜາ, ບໍ່ຮັ່ງບໍ່ມີ, ເຊິ່ງຍາມໃດກໍເປັນຂ້ອຍຂ້າມາໃສ່, ເປັນຄົນໂງ່ຈາລ້າຫຼັງ, ດັ່ງຄຳສຸພາສິດທີ່ວ່າ ເປັນຂ້ອຍໃຫ້ເປັນຂ້ອຍອາດຍາ, ເປັນໝາໃຫ້ເປັນໝາວັດ. ນອກນັ້ນພວກເຂົາຍັງໄດ້ດູໝິ່ນປະໝາດຊົນຊັ້ນຊາວຜູ້ອອກແຮງງານ ວ່າເປັນຄົນຕັນຫາພາໂລ, ໂລບມາກໂລພາ, ບໍ່ສ້າງບໍ່ສາ, ມີແຕ່ເລາະແຕ່ທ່ຽວ, ມີແຕ່ຫຼິ້ນແຕ່ກິນ, ດັ່ງຄຳສຸພາສິດທີ່ວ່າ ງົວຄວາຍເຫັນແກ່ຫຍ້າ, ຂີ້ຂ້າເຫັນແກ່ກິນ. ຕໍ່ກັບຄຳສຸພາສິດທີ່ກ່າວມານັ້ນ, ລ້ວນແຕ່ແມ່ນຄຳທີ່ຜິດພາດ, ເພາະມັນໄດ້ໃສ່ຮ້າຍປ້າຍສີຊົນຊັ້ນຊາວຜູ້ອອກແຮງງານພວກເຮົາ. ແຕ່ກົງກັນຂ້າມ, ຊົນຊັ້ນຊາວຜູ້ອອກແຮງງານເຂົາເຈົ້າແມ່ນມີທັດສະນະຄຸນສົມບັດອັນດີງາມ ແລະ ພ້ອມກັນນັ້ນ, ເຂົາເຈົ້າຍັງເປັນຜູ້ສ້າງປະຫວັດສາດ, ເປັນຜູ້ທຳການຜະລິດ ເພື່ອຫຼໍ່ລ້ຽງສັງຄົມ. ຊ້ຳບໍ່ໜຳ ເຂົາເຈົ້າຍັງໄດ້ປະດິດແຕ່ງຄຳສຸພາສິດ, ຄຳພະຍາ, ນິທານ, ກາບກອນ ອັນແສນມ່ວນເພື່ອເຍາະເຍີ້ຍສັດຕູຂອງພວກເຂົາ. ນີ້ມັນກໍສະແດງໃຫ້ພວກເຮົາເຫັນວ່າ ປະຊາຊົນຊາວຜູ້ອອກແຮງງານແມ່ນມີບົດບາດສຳຄັນທີ່ສຸດ, ແຕ່ກົງກັນຂ້າມກັບພວກຊົນຊັ້ນນາຍທຶນ, ເຂົາແມ່ນຂາດຄຸນສົມບັດ, ພວກເຂົາສະແດງທັດສະນະອັນບໍ່ດີຕໍ່ປະເທດຊາດ, ຕໍ່ປະຊາຊົນ ເຊັ່ນວ່າ ບຸນອູ້ມ, ກະຕ່າຍ, ວັງປາວ ແລະ ຜູ້ອື່ນໆ ທີ່ສະແດງເຖິງພຶດຕິກຳອັນບໍ່ດີຕໍ່ຊາດ. ບັນດາບຸກຄົນທີ່ກ່າວມານັ້ນແມ່ນຄົນທີ່ເນລະຄຸນຕໍ່ປະເທດຊາດ, ເປັນຄົນຂາຍຊາດ, ຂາຍປະຊາຊົນ, ມີແນວຄິດໂລບມາກໂລພາ, ມົວເມົານຳແຕ່ຍົດສັກຕຳແໜ່ງ, ສໍ້ລາດບັງຫຼວງ, ກອບໂກຍເອົາແຕ່ຂອງພັກລັດ ແລະ ຂອງຜູ້ອື່ນມາເປັນຂອງຕົນ. ພ້ອມນັ້ນກໍຂຸດເນື້ອເທື່ອໜັງ, ເກາະກິນນ້ຳເຫື່ອນ້ຳໄຂຂອງປະຊາຊົນ, ທັງທີ່ວ່າປະຊາຊົນຊາວຜູ້ອອກແຮງງານເປັນຜູ້ເຮັດຜູ້ສ້າງ, ເປັນຜູ້ຜະລິດແທນທີ່ຈະໄດ້ຊົມໃຊ້. ສຸດທ້າຍພວກເຂົາກໍກອບໂກຍເອົາໄປກິນຈົນໝົດ. ດັ່ງສະແດງອອກໃນຄຳສຸພາສິດທີ່ວ່າ ໝູເຮັດນາ, ໝາກິນເຂົ້າ. ນີ້ກໍໄດ້ສະແດງໃຫ້ພວກເຮົາເຫັນຢ່າງຈະແຈ້ງວ່າການກະທຳອັນຊົ່ວຊ້າຂອງພວກເຂົານັ້ນໂຫດຮ້າຍປ່າເຖື່ອນທີ່ສຸດຕໍ່ກັບປະຊາຊົນລາວຜູ້ອອກແຮງງານ. ບໍ່ພຽງແຕ່ເທົ່ານັ້ນ, ພວກຈັກກະພັດຕ່າງດ້າວ ບວກກັບພວກປະຕິການຂາຍຊາດໄດ້ດູໝິ່ນປະໝາດຊາດລາວເຮົາວ່າ ເປັນປະເທດທີ່ນ້ອຍ ແລະ ທຸກຍາກລຳບາກ, ຍາມໃດກໍຈະທຸກຕະຫຼອດໄປ ແລະ ບໍ່ກ້າວໜ້ານຳເພິ່ນຈັກເທື່ອ. ພາຍຫຼັງປະເທດຊາດພວກເຮົາໄດ້ຮັບການປົດປ່ອຍມານີ້, ຍ້ອນການນຳພາອັນສະຫຼາດສ່ອງໃສຂອງພັກ ແລະ ກໍຍ້ອນປະຊາຊົນລາວ ພວກເຮົາໄດ້ຮັບການສຶກສາອົບຮົມບົ່ມສອນຈາກບັນດາທ່ານຜູ້ນຳ, ພ້ອມທັງສາມັກຄີກັບບັນດາປະຊາຊົນຊາດຊົນເຜົ່າ, ບັນດາປະເທດເພື່ອນມິດ ໃນທີ່ສຸດກໍສາມາດບືນຕົວຂຶ້ນໄດ້ ແລະ ສາມາດຍາດເອົາໄຊຊະນະຈາກພວກຈັກກະພັດຕ່າງດ້າວໄດ້ຢ່າງສົມບູນ ແລະ ນຳພາປະເທດຊາດໄປສູ່ຄວາມສະຫງົບສຸກຈະເລີນຮຸ່ງເຮືອງ. ຈາກການອະທິບາຍພິສູດຄຳສຸພາສິດທີ່ກ່າວມາຂ້າງເທິງນັ້ນ, ມັນສຸດແຕ່ຖືກຕ້ອງ ແລະ ເປັນທຳ, ເພາະວ່າຄຸນສົມບັດແມ່ນສິ່ງທີ່ດີງາມ ແລະ ມັນກໍປຽບເໝືອນໄມ້ລາວັດແທກຄົນເຮົາໃຫ້ເປັນຄົນຊື່ສັດບໍລິສຸດ. ພ້ອມນັ້ນ, ພວກເຮົາກໍບໍ່ຄວນດູໝິ່ນປະໝາດຜູ້ອື່ນ, ຕ້ອງມີຄວາມຮັກແພງຊ່ວຍເຫຼືອເຊິ່ງກັນແລະກັນ. ສະນັ້ນ, ພວກເຮົາເປັນນັກຮຽນຈະຕ້ອງຝຶກຝົນຫຼອມຕົນເອງໃຫ້ກາຍເປັນຄົນທີ່ມີທັດສະນະຄຸນສົມບັດອັນດີງາມ ແລະ ສ້າງຄວາມສາມັກຄີກັບໝູ່ຄູ່ອາຈານ, ພໍ່ແມ່ປະຊາຊົນບັນດາເຜົ່າ ພ້ອມທັງບັນດາປະເທດເພື່ອນມິດທີ່ກ້າວໜ້າ ເພື່ອນຳພາປະເທດຊາດກ້າວໄປສູ່ຄວາມວັດທະນາຖາວອນ. ຄັດຈາກປຶ້ມບົດຫັດແຕ່ງຕົວຈິງຂອງອາຈານ ຊຽວສະຫວາດ ສິດທິໂສມ.